ສະບາຍດີ people on TikTok ມື້ນີ້ມີເລື່ອງຊິມາເວົ້າອີກແລ້ວເນາະ. ອາດຊິເປັນເລື່ອງທີ່ວ່າຄ່ອນຂ້າງອອກມາເວົ້າຊ້ານິດໜຶ່ງສຳລັບເຫດການນີ້ ເພາະວ່າມັນຜ່ານມາໜຶ່ງອາທິດແລ້ວ. ເປັນເຫດການທີ່ວ່າກ່ຽວຂ້ອງກັບປະເທດລາວຂອງເຮົາໂດຍຕົງເລີຍ ໂດຍສະເພາະເລື່ອງຂອງວັດທະນະທຳ, ເຄື່ອງດົນຕີພື້ນເມືອງຂອງລາວເຮົາ. ກໍຄືມີງານງານໜຶ່ງທີ່ວ່າຈັດຂຶ້ນຢູ່ທີ່ປະເທດເກົາຫຼີ ເປັນງານກ່ຽວກັບ culture. ໃນງານເຟສຕິວອລນີ້ກໍຕ້ອງບອກວ່າມີເຄື່ອງດົນຕີຂອງກຳປູເຈຍອອກໄປໂຊ. ແລ້ວທີນີ້ເຄື່ອງດົນຕີນີ້ໃຊ້ຊື່ຄຳວ່າແຄນ. ທຸກຄົນອາດຊິຮູ້ວ່າແຄນເປັນຂອງລາວ ແຕ່ວ່າໃນງານນີ້ມີຄຳວ່າແຄນ ເຊິ່ງວ່າແຄນນີ້ຂອງລາວນີ້ຂຶ້ນທະບຽນເປັນມໍລະດົກໂລກດ້ານວັດທະນະທຳໃນປີ 2017 ຂອງອົງການຢູເນສໂກຮຽບຮ້ອຍແລ້ວ. ບັນຫາມັນຢູ່ທີ່ວ່າກຳປູເຈຍເອົາໄປຂຶ້ນເວທີແບບນັ້ນ ເວທີໃຫຍ່ໆເນາະ ທີ່ວ່າທົ່ວໂລກເບິ່ງ ທົ່ວໂລກເຫັນ ທົ່ວໂລກອາດຊິເຂົ້າໃຈຜິດວ່າອັນນີ້ຄືຂອງກຳປູເຈຍເອງ ໂດຍທີ່ເຂົາບໍ່ຮູ້ວ່າ ອັນນີ້ຄືຂອງລາວ ປະເທດລາວຄືປະເທດໃດ ແບບອີ່ຫຍັງບໍ່ຮູ້ເລີຍ ນີ້ຄືຂອງກຳປູເຈຍ. ໂອເຄລະ ມັນອາດຊິມີຊື່ຄຳວ່າແຄນຢູ່ໃນເຄື່ອງດົນຕີຂອງພື້ນເມືອງຂອງກຳປູເຈຍ ອາດຊິຄືກັນ ແຕ່ວ່າຂ້ອຍຄິດວ່າຄວາມຄືນີ້ ຖ້າປະເທດລາວຈົດເປັນລິຂະສິດແລ້ວ ກໍຄວນຊິບໍ່ມີຊື່ນີ້ຊ້ຳບໍ່ ແລ້ວກໍຄວນຊິບໍ່ມີແບບແຄນແບບນີ້ບໍ່ ຫຼືວ່າກຳປູເຈຍຮູ້ຢູ່ແລ້ວວ່າແຄນນີ້ຄືແບບດຽວກັນ ແຕ່ວ່າອ້າງວ່າເປັນຂອງຕົວເອງບໍ່ ໂດຍທີ່ບໍ່ຮູ້ຂໍ້ມູນກ່ຽວກັບວ່າລາວໄດ້ຂຶ້ນຢູເນສໂກມາແລ້ວບໍ່. ໂອເຄ ອັນນີ້ເປັນປະເດັນທີ່ສຳຄັນເລີຍ ຂ້ອຍຢາກໃຫ້ລາວເຮົາແບບຕະໜັກເລື່ອງນີ້ຫຼາຍຂຶ້ນເນາະ ສຳລັບເລື່ອງຂອງການເຄມວັດທະນະທຳ ການເຄມອີ່ຫຍັງແລ້ວແຕ່ທີ່ວ່າເປັນຂອງປະເທດອື່ນ. ທີ່ຜ່ານມາລາວເຮົາກໍບໍ່ຄ່ອຍ ຄົນລາວເຮົາກໍບໍ່ຄ່ອຍຮູ້ກ່ຽວກັບເລື່ອງລາວນີ້ ແຕ່ວ່າກໍຢາກໃຫ້ຮູ້ວ່າກຳປູເຈຍເຂົາໄປໄກ ການໂປຣໂມດແລ້ວ ແຕ່ວ່າໂປຣໂມດອາດຊິຜິດທາງນິດໜຶ່ງນະ ອາດຊິແບບອ້າງແບບວັດທະນະທຳຂອງປະເທດອື່ນ ສິ່ງຂອງຂອງປະເທດອື່ນຫັ້ນນະ ກໍເປັນເລື່ອງທີ່ແບບບໍ່ຄວນເອົາເປັນແບບຢ່າງ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອນີ້ເນາະ ໂອກາດໜ້າກໍມີເລື່ອງລາວອີ່ຫຍັງມາເລົ່າໃຫ້ຟັງ ກໍຊິມາເລົ່າໃຫ້ຟັງຄືເກົ່າທຸກຄົນ. ບາຍບາຍ.